ຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ເປັນແນວໃດພີ່ນ້ອງ ອາກາດຂອງພີ່ນ້ອງ FC ເຮົາເນາະ ຢູ່ຕ່າງລັດຕ່າງເມືອງ ສະພາບອາກາດເປັນແນວໃດ? ແຕ່ວ່າສະພາບອາກາດຢູ່ລັດເທັກຊັສ ເມືອງຟອດເວີດ ປັດຈຸບັນ ແມ່ນ ສຳລັບມື້ນີ້ເຮົາເລີກງານ 4 ໂມງ ພີ່ນ້ອງ ເລີກອອກງານ ພີ່ນ້ອງ ຄັນວ່າລົດເຮົາຈອດຢູ່ຮ່ມໄມ້ບັກໃຫຍ່ເນາະ ອາກາດຢູ່ໃນລົດເຮົາ 106 ດີກຣີ ແຕ່ວ່າເຮົາຂັບລົດມາຕາມໄຮເວເນາະ ກະເປັນ 108 ບາງຈຸດບາງບ່ອນຫັ້ນນະ. ແຕ່ວ່າສຳລັບບ້ານພີ່ນ້ອງນີ້ ຮ້ອນຄືແບບບ້ານເທັກຊັສເຮົາບໍ່? ແມ່ນເນາະ 108 ອົງສາຟາເຣນໄຮ ຖ້າຫາກວ່າເປັນເຊລຊີກໍຊິແມ່ນ 42 ອົງສາ ຖືວ່າຮ້ອນຫຼາຍເນາະ. ແມ່ນ ເຮັດໃຫ້ຮ່າງກາຍເຮົາເພຍ ຫຼັງຈາກເລີກວຽກມາແລ້ວ ເມື່ອຍກັບວຽກ ແລ້ວຍັງມາເມື່ອຍກັບຄວາມຮ້ອນ ມັນເຮັດໃຫ້ຮ່າງກາຍເຮົາເພຍ. ເພາະສະນັ້ນ ທຸກຄົນຕ້ອງພະຍາຍາມດື່ມນ້ຳຫຼາຍໆເນາະ ພະຍາຍາມຈິບນ້ຳ ເຮົາບໍ່ກິນຫຼາຍບາດດຽວ ເຮົາຈິບນ້ຳໄປເພື່ອບໍ່ໃຫ້ຮ່າງກາຍເຮົາຂາດນ້ຳ. ຄືມື້ນີ້ແມ່ບ້ານເນາະ ກິນນ້ຳບໍ່ພໍ ກໍເຮັດໃຫ້ ເຈັບຫົວ ເຈັບຫົວ ເລີກການອອກມາ ແລ້ວກໍເຮັດໃຫ້ເປັນວິນ ເນື່ອງຈາກວ່າຢູ່ໃນໂຮງງານອາກາດມັນເຢັນ ແລ້ວເຮົາອອກມາກະທົບຮ້ອນບາດດຽວເນາະ ຮ່າງກາຍເຮົາມັນປັບຕົວບໍ່ທັນ. ແມ່ນເນາະ ສຳລັບມື້ນີ້ເນາະ ເຮົາກໍມີຂ່າວດີ ຂ່າວອົບອຸ່ນໃຈເນາະ ສຳລັບພີ່ນ້ອງລາວເຮົາທີ່ສົ່ງກັບໄປປະເທດລາວ. ແມ່ນ ແຕ່ວ່າເລື່ອງນີ້ໃຫ້ແມ່ບ້ານມາເລົ່າສູ່ທຸກໆຄົນຟັງເນາະ. ເນາະພີ່ນ້ອງ ເຖິງແມ່ນວ່າອາກາດຢູ່ເທັກຊັສຈະຮ້ອນ ແຕ່ວ່າມັນກໍເປັນຂ່າວທີ່ອົບອຸ່ນຫົວໃຈສຳລັບພີ່ນ້ອງລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວເນາະ ເພາະວ່າໃນມື້ວັນທີ 14 ເດືອນ 8 ທີ່ຜ່ານມານີ້ເນາະ ທ່ານນາຍົກລັດຖະມົນຕີໄດ້ຢ້ຽມຢາມສູນຮັບຕ້ອນຜູ້ອົບພະຍົບທີ່ກັບຄືນມາຈາກຕ່າງປະເທດ ກໍຄືທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໄປຢ້ຽມຢາມສູນຮັບຕ້ອນຜູ້ອົບພະຍົບທີ່ກັບຄືນມາຈາກປະເທດ ຢູ່ບ້ານດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ ເມື່ອບໍ່ດົນມານີ້. ການລົງໄປຢ້ຽມຢາມໃນຄັ້ງນີ້ ທ່ານໄດ້ໃຫ້ກຽດໂອ້ລົມຕໍ່ຜູ້ອົບພະຍົບ ໃຫ້ເຊື່ອໝັ້ນຢ່າງໜັກແໜ້ນຕໍ່ການນຳພາຊີ້ນຳຂອງພັກລັດ, ເສີມຂະຫຍາຍນ້ຳໃຈຮັກຊາດ, ເຄົາລົບ ແລະ ປະຕິບັດຕາມລະບຽບກົດໝາຍຂອງ ສປປ ລາວ ຢ່າງເຄັ່ງຄັດ, ສຸມໃສ່ພັດທະນາຕົນເອງທາງດ້ານຕ່າງໆ, ປະກອບອາຊີບທີ່ສຸດຈະລິດ ແລະ ຖືກຕ້ອງຕາມກົດໝາຍ, ສືບຕໍ່ປະສານງານ ແລະ ຮ່ວມມືກັບຄະນະຮັບຜິດຊອບພາຍໃນສູນ ໃນການຝຶກອົບຮົມວິຊາຊີບ, ການຕິດຕໍ່ສືບຫາຍາດພີ່ນ້ອງ, ເອົາໃຈໃສ່ຮຽນຮູ້ ແລະ ເກັບກ່ຽວທັກສະວິຊາຊີບຕ່າງໆ ທີ່ທາງສູນໄດ້ຈັດອົບຮົມໃຫ້ ເຊັ່ນ ການບໍລິຫານຮ້ານອາຫານ, ການຄ້າຂາຍ, ການບໍລິການ ແລະ ການສ້ອມແປງ ແລະ ອື່ນໆ ເພື່ອໃຫ້ສາມາດອອກໄປປະກອບອາຊີບ ແລະ ດຳລົງຊີວິດກຸ້ມຕົນເອງໃນຕໍ່ໜ້າ. ອັນນີ້ກໍຖືວ່າເປັນຂ່າວດີສຳລັບພີ່ນ້ອງລາວເຮົາທີ່ຖືກສົ່ງກັບຄືນເມືອຍັງປະເທດລາວເນາະ. ໝາຍຄວາມວ່າ ນອກຈາກວ່າເຮົາຈະຖືກສົ່ງເມືອຍັງປະເທດບ້ານເກີດ ກໍເປັນການຕ້ອນຮັບທີ່ດີຂອງທາງລັດຖະບານລາວເຮົາ, ແຕ່ວ່າເຮົາກໍຕ້ອງຂອບໃຈນຳເຈົ້າໜ້າທີ່ທີ່ຢູ່ສູນຮັບຕ້ອນເນາະ ທີ່ເພິ່ນໃຫ້ຄວາມເອົາໃຈໃສ່ ຝຶກອົບຮົມ ແລະ ກະໃຫ້ຄວາມຮູ້ສອນວິຊາຊີບໃຫ້ພີ່ນ້ອງລາວເຮົາ ຜູ້ທີ່ຖືກສົ່ງກັບເມືອຍັງປະເທດລາວ. ອັນນີ້ແມ່ນຖືວ່າເຮົາໃນນາມຄົນລາວ ເຖິງແມ່ນເຮົາຈະຢູ່ອາເມລິກາເນາະ, ສຳລັບຄວາມຮູ້ສຶກສ່ວນໂຕຂອງແມ່ບ້ານເອງເນາະ ຖືວ່າຂອບໃຈຕໍ່ເຈົ້າໜ້າທີ່ທີ່ວ່າເພິ່ນໃຫ້ຄວາມຊ່ວຍເຫຼືອ ແລະ ກະໃຫ້ຄວາມຮູ້ຄວາມສາມາດແກ່ຜູ້ທີ່ຖືກສົ່ງໄປ ໂດຍທີ່ເພິ່ນໃຫ້ຄວາມເອົາໃຈໃສ່ ບໍ່ໄດ້ປ່ອຍປະລະເລີຍ ເຮັດໃຫ້ມັນດີຕໍ່ໃຈ. ໝາຍຄວາມວ່າຄົນທີ່ຖືກສົ່ງເມືອ ກໍຮູ້ສຶກວ່າເຂົາເຈົ້າບໍ່ໄດ້ໂດດດ່ຽວ, ຖືວ່າມີເຈົ້າໜ້າທີ່ຄອຍໃຫ້ກຳລັງໃຈເນາະ, ໃຫ້ວິຊາຊີບ ຂຶ້ນກັບຕົວເຮົາເອງບັດນີ້ເນາະ, ແມ່ນ ຂຶ້ນກັບຕົວເຮົາເອງວ່າ ເຮົາຈະເກັບກ່ຽວເອົາຄວາມຮູ້ທີ່ເຈົ້າໜ້າທີ່ເພິ່ນສຶກສາອົບຮົມ, ເພິ່ນສອນເຮົາ ເພາະວ່າເພິ່ນຢາກໃຫ້ເຮົາມີຄວາມສາມາດ ເພື່ອທີ່ຈະອອກຈາກສູນດົງໝາກຄາຍນັ້ນ ເພື່ອທີ່ວ່າເຮົາຈະສາມາດໄປໃຊ້ຊີວິດຢູ່ນອກສູນຫັ້ນ ສາມາດຊ່ວຍເຫຼືອຕົວເອງໄດ້ວ່າຊັ້ນຊະ. ແມ່ນເນາະ ເພິ່ນກະໃຫ້ຄວາມເທຣນນິງເນາະ ແບບຊີ້ທາງວ່າຊັ້ນຊະ ແບບ ແມ່ນ ກະຫຼາຍຄົນເນາະ ກະຮູ້ສຶກວ່າທີ່ໄປຮອດປະເທດລາວ ເຂົາເຈົ້າກະບໍ່ມີ ກະຊິມີຄວາມຕ້ອນຮັບ ອັນນີ້ເຂົາເຈົ້າກະຊິດີໃຈ ມີ ແມ່ນ ເຈົ້າໜ້າທີ່ ຄັນວ່ານາຍົກເພິ່ນມາຕ້ອນຮັບເນາະ ແມ່ນ ມາອົບຮົມ ເພິ່ນໄດ້ລົງໄປຢ້ຽມຢາມຖາມຂ່າວວ່າແຕ່ລະຄົນນັ້ນເປັນແນວໃດ ແມ່ນ ນອກຈາກນັ້ນ ເພິ່ນກະຍັງໃຫ້ເຈົ້າໜ້າທີ່ຢູ່ທາງສູນນັ້ນເນາະ ສອນ ເປີດໃຫ້ສອນ ໃຫ້ຄວາມຮູ້ຄວາມສາມາດຄົນທີ່ຖືກສົ່ງໄປ. ບາງຄົນອາດຈະມີຄວາມຮູ້ກ່ຽວກັບເລື່ອງການແປງລົດ, ບາງຄົນອາດຈະມີຄວາມຮູ້ເລື່ອງການບໍລິການ, ເຄີຍເຮັດວຽກຢູ່ຮ້ານອາຫານ. ເພາະວ່າຫຼາຍໆຄົນທີ່ຖືກສົ່ງໄປນັ້ນ ລ້ວນແລ້ວແຕ່ເປັນບຸກຄົນທີ່ວ່າເຄີຍເຮັດລາເຮັດການຢູ່ສະຫະລັດອາເມລິກາເນາະ, ເພາະວ່າກໍຈະມີບາງຈຳນວນທີ່ວ່າ ອະດີດທີ່ເຄີຍເຮັດຜິດກົດໝາຍ, ແຕ່ວ່າຫຼັງຈາກນັ້ນເຂົາເຈົ້າກໍອອກມາໃຊ້ຊີວິດຄືແບບຄົນທຳມະດາເນາະ, ໃຊ້ຊີວິດ ເລີ່ມຕົ້ນຊີວິດໃໝ່. ບາງຄົນກໍເປັນເມເນເຈີ ຫຼືວ່າເປັນຜູ້ຈັດການ, ບາງຄົນກໍມີທຸລະກິດສ່ວນຕົວ, ບາງຄົນກໍມີເປັນເຈົ້າຂອງຮ້ານອາຫານ, ແປງລົດ, ເປັນເມຄານິກ ເນາະ, ສີລົດ ແມ່ນເນາະ. ແຕ່ລະຄົນມີທັກສະອາຊີບທີ່ແຕກຕ່າງ, ບາງຄົນກໍເປັນຊ່າງໄຟຟ້າ, ຊ່າງແອ, ຊ່າງໝໍ ເປັນໝໍນວດ ແມ່ນ ແມ່ນ ໝໍ ກ່ຽວ ໝໍເທຣາປີ ເທຣາປີເນາະ ແມ່ນ ຫຼາຍ ເປັນໝໍບຳບັດ ຫຼາຍວິຊາທີ່ເຂົາເຈົ້າຕິດໂຕ, ເຂົາເຈົ້າມີວິຊາຕິດໂຕໄປລາວເນາະ. ແມ່ນ ບັດນີ້ໄດ້ສວຍໂອກາດວິຊານີ້ ຊິໄດ້ໄປຫາກິນຢູ່ປະເທດລາວເຮົາບັດນີ້. ແມ່ນແລ້ວ ເພາະວ່າຫຼາຍຄົນກໍມີຫຼາຍສຳມາອາຊີບທີ່ວ່າໄປຮ່ວມຢູ່ບ່ອນດຽວກັນເນາະ. ເຮົາຄວນໃຊ້ໂອກາດນີ້ຮຽນຮູ້ກັບເຈົ້າໜ້າທີ່ທີ່ເພິ່ນສອນໃຫ້ເຮົາເນາະ, ເກັບກ່ຽວຄວາມຮູ້ໃຫ້ໄດ້ຫຼາຍທີ່ສຸດ. ເພື່ອຫຍັງ? ເພື່ອວ່າເວລາເຮົາອອກໄປສູ່ໂລກພາຍນອກ ເຮົາຈະສາມາດຊ່ວຍເຫຼືອໂຕເອງໄດ້ເນາະ. ເພາະວ່າກໍມີຈຳນວນໜຶ່ງທີ່ເຂົາເຈົ້າໄດ້ອອກຈາກດົງໝາກຄາຍ ແລ້ວເຂົາເຈົ້າກໍໄປປະກອບສຳມາອາຊີບ, ຍົກຕົວຢ່າງຄືເຄນຄຳເນາະ, ລາວກໍໄປເປີດ ບູດຂາຍອາຫານ. ແມ່ນ ຄືລາວໄປເປີດອັນນ່າ ເວັນເດີ ຫຼືວ່າໄປເຮັດສະຕຣີດຟູດ ເນາະ. ແມ່ນໆ ຂາຍອາຫານກາງຄືນ ເປັນອາຫານຕາມສັ່ງ, ຖືວ່າລາວປະສົບຜົນສຳເລັດ ໄປຂັ້ນໜຶ່ງແລ້ວເນາະ ຂັ້ນໜຶ່ງ. ແມ່ນ ແລ້ວບາງຄົນກໍໄປເປັນຊ່າງແປງລົດ. ແມ່ນ ແລ້ວກໍອີກສ່ວນກຸ່ມໜຶ່ງກໍໄປຂາຍເວສເທີນບາບີຄິວເນາະ ແບບ ແມ່ນ ສະໂມກບາບີຄິວຂອງເມກາ ອາຫານເມກາ. ແມ່ນ ອັນນີ້ກໍເຜີຍແຜ່ວັດທະນະທຳແບບສະໄຕຂອງບາບີຄິວຂອງເມກາເນາະ. ອັນນີ້ກໍບໍ່ໄດ້ຄືກັບລາວເຮົາເດ້ ບາບີຄິວຂອງເວສເທີນຂອງເມກາ. ແມ່ນເນາະ ເປັນອາຫານທາງພາກຕາເວັນຕົກ ເພື່ອ ແມ່ນ ທີ່ຈະເອົາໄປນຳສະເໜີເປັນອາຫານທີ່ວ່າຫຼາກຫຼາຍເນາະ. ຫຼາກຫຼາຍແບບ ຫຼາກຫຼາຍເມນູທີ່ວ່າ ເພື່ອໃຫ້ພີ່ນ້ອງລາວເຮົາໄດ້ຊິມລົດຊາດໃໝ່ໆ ແບບຄືຂອງອາເມລິກາ. ແມ່ນໆ ກໍເປັນແບບແຜ່ນຕໍເຕຍ ຟລາເວີຕໍເຕຍ ເປັນທາໂກ້ຂອງເມັກຊິກັນຈັ່ງຊີ້. ແມ່ນ ແຕ່ອັນນີ້ກໍ ມັນກໍຊິມີຫຼາຍຢ່າງເດ້ ແບບປະເພດອາຫານຂອງເມການີ້ກໍຢາກຊິໄປຂາຍຢູ່ລາວ. ອັນນີ້ອາດຈະເປັນໄປໄດ້ເນາະ ເປັນແຮມເບີເກີ ຮອດດອກບໍ ທຸກສິ່ງທຸກຢ່າງເນາະ ແບບສະຕຣີດຟູດ ກໍຈະອາດຈະ ອະນາຄົດເຮົາອາດຈະເຫັນໄປເລື້ອຍໆ. ແມ່ນ ເພາະວ່າອັນນີ້ກໍຖືວ່າເປັນຈຸດເລີ່ມຕົ້ນທີ່ດີຂອງຫຼາຍໆຄົນທີ່ຖືກສົ່ງກັບເມືອຍັງປະເທດລາວເນາະ ເພາະວ່າການທີ່ເຮົາຖືກສົ່ງກັບເມືອຍັງປະເທດລາວ ມັນບໍ່ໄດ້ໝາຍຄວາມວ່າຊີວິດເຮົາມັນຈະຈົບສິ້ນຢູ່ບ່ອນຫັ້ນ ເພາະວ່າອັນນີ້ມັນເປັນການເລີ່ມຕົ້ນສິ່ງທີ່ໃໝ່ໆເນາະ ຖືວ່າມັນເປັນການທ້າທາຍອີກຢ່າງໜຶ່ງ. ທ້າທາຍແບບໃດ? ທ້າທາຍໃນການເອົາຕົວລອດ, ທ້າທາຍໃນການໄປເລີ່ມຕົ້ນຊີວິດໃໝ່ໃນບ້ານເກີດວ່າມັນຈະເປັນແນວໃດ, ໄດ້ໃຊ້ຄວາມຮູ້ຄວາມສາມາດລ້ວນໆ ການເອົາຕົວລອດ. ແມ່ນ ການຢູ່ໃນສັງຄົມລາວເປັນຈັ່ງໃດເນາະ, ຮີດຄອງປະເພນີ ວັດທະນະທຳລາວເປັນຈັ່ງໃດ, ການແລກປ່ຽນແນວຄິດຈິດໃຈວ່າ ແນວຄິດຂອງຄົນຢູ່ອາເມລິກາກໍຈະເປັນແນວໜຶ່ງ, ແນວຄິດຂອງຄົນຢູ່ເມືອງລາວກໍເປັນອີກແບບໜຶ່ງ. ເຮົາຈະປັບໂຕໃຫ້ເຂົ້າກັບສັງຄົມລາວໄດ້ແບບໃດ, ອັນນັ້ນແມ່ນຂຶ້ນກັບຕົວເຮົາເອງ. ເວລາເຮົາໄປຢູ່ປະເທດລາວ ບໍ່ໄດ້ໝາຍຄວາມວ່າເຮົາຈະໃຫ້ຄົນຢູ່ເມືອງລາວມາຍອມຮັບເຮົາ, ອັນນັ້ນມັນເປັນໄປໄດ້ຍາກ, ເພາະວ່າເຮົາຈະໃຫ້ຄົນກຸ່ມໃຫຍ່ຊິມາຍອມຮັບໃນຕົວເຮົາກຸ່ມນ້ອຍໆ ຕົວເຮົາຄົນດຽວນະບໍ່ໄດ້, ເພາະວ່າເຮົາເປັນຄົນຜູ້ດຽວໄປຫາຄົນຫຼາຍໆກຸ່ມເນາະ, ກຸ່ມໃຫຍ່ໆ. ອັນນີ້ເຮົາຕ້ອງປັບຕົວໃຫ້ເຂົ້າກັບສະພາບແວດລ້ອມວ່າເປັນແນວໃດ. ຖ້າຫາກວ່າເຮົາສາມາດປັບຕົວເຂົ້າກັບຄົນຢູ່ເມືອງລາວໄດ້ ສະພາບສັງຄົມ ວັດທະນະທຳ ຖືວ່າເຮົາຊິຢູ່ແບບສະບາຍເນາະ, ຖືວ່າສະບາຍສຸດເນາະ. ອັນນີ້ແມ່ນສະບາຍທາງດ້ານແນວຄິດ, ແຕ່ວ່າເນາະ ເລື່ອງການເຮັດວຽກເຮັດງານທຳນັ້ນ ຖາມວ່າສະບາຍບໍ່? ອັນນີ້ເຮົາກໍຕ້ອງໄດ້ດີ້ນລົນ. ເພາະວ່າຫຍັງ? ເພາະວ່າຄົນຢູ່ເມືອງລາວກໍຍັງໄດ້ດີ້ນລົນຄືກັນເນາະ. ບາງຄົນອາດຈະຄິດວ່າ ໂອ້ ຖືກສົ່ງເມືອເມືອງລາວ ສິ່ງທີ່ໄດ້ປຽບກໍຄືພາສາອັງກິດ. ແມ່ນຢູ່ວ່າເຮົາໄດ້ປຽບທາງດ້ານພາສາ, ແຕ່ບາງຄັ້ງພາສາອັງກິດທີ່ເຮົາເວົ້າໄດ້ເນາະ ເວລາເຮົາໄປຮອດເມືອງລາວແລ້ວ ເຮົາຈະໃຊ້ພາສາເຮົາໃຫ້ເປັນປະໂຫຍດແບບໃດ ອັນນັ້ນຂຶ້ນກັບຕົວເຮົາເອງ. ບໍ່ແມ່ນວ່າເວົ້າພາສາອັງກິດແລ້ວຈະສາມາດເຮັດວຽກໄດ້ທຸກຢ່າງຢູ່ປະເທດລາວ, ອັນນັ້ນແມ່ນມັນເປັນໄປໄດ້ຍາກ. ແມ້ກະທັ່ງເຈົ້າຢາກໄປເປັນນາຍຄູ ອັນນັ້ນກະຍາກ. ຖ້າຫາກວ່າຢາກເປັນນາຍຄູທີ່ວ່າໃຫ້ຖືກຕ້ອງ, ຢາກໄປເປັນອາຈານສອນ, ອັນນັ້ນເຮົາຕ້ອງໄດ້ກັບໄປເຂົ້າໂຮງຮຽນເນາະ. ເພື່ອຫຍັງ? ເພື່ອເຮົາຈະໄປເອົາໃບປະກາດ ໄປ certify ເນາະ. ແມ່ນ, ໄປເອົາໃບປະກາດເພື່ອທີ່ເຮົາຈະມາເປັນອາຈານສອນພາສາອັງກິດ, ເປັນຄູສອນເດັກນ້ອຍບໍ, ເປີດໂຮງຮຽນພາສາອັງກິດ. ອັນນີ້ແມ່ນເຮົາຕ້ອງໄດ້ກັບຄືນໄປໂຮງຮຽນເພື່ອໄປເອົາໃບປະກາດນັ້ນເອງເນາະ. ອັນນີ້ກໍເປັນອີກດ້ານໜຶ່ງເນາະ. ທຸກຄົນຕ້ອງພະຍາຍາມເຂົ້າໃຈວ່າ ຮຽນຮູ້ສິ່ງຕ່າງໆ. ເຮົາໄປໃໝ່ ເຮົາກໍຍັງປັບຕົວບໍ່ທັນໄດ້ດອກວ່າເຮົາຊິເຮັດຫຍັງ. ແຕ່ວ່າສິ່ງສຳຄັນ ລະຫວ່າງ 6 ເດືອນຫາປີໜຶ່ງ ອັນນີ້ແມ່ນຊ່ວງທີ່ເຮົາເບິ່ງທິດທາງ, ຮຽນຮູ້, ເບິ່ງທີ່ໄປທີ່ມາ, ສັງຄົມເຂົາເຈົ້າເປັນຈັ່ງໃດ, ໄປຈັ່ງໃດ. ສຳລັບເຮົາເຫັນ ແຕ່ລະຄົນນະ ກໍຢາກໄປເຫັນ ໄປຮຽນຮູ້ແຕ່ລະບ່ອນແຕ່ລະເມືອງເນາະ. ແມ່ນ. ໄປໝ່ອງທ່ອງທ່ຽວ ກໍຢາກໄປເບິ່ງທາງວ່າເຂົາເຈົ້າແບບ get some idea ນະ. ແມ່ນ. ວ່າເຂົາເຈົ້າກໍຮັບຮອງວ່າເຂົາເຈົ້າມີແພນ ມີແຜນການອັນໃດອັນໜຶ່ງ in the future ເນາະ. ແຕ່ຕອນນີ້ເຂົາເຈົ້າກໍໄປເບິ່ງທາງແຕ່ລະຈຸດ ແຕ່ລະບ່ອນ ແຕ່ລະເມືອງ ແມ່ນ ແຕ່ລະແຂວງ. ອັນນີ້ຮັບຮອງຕໍ່ໄປເຮົາອາດຈະເຫັນອັນນັ້ນ ເຂົາເຈົ້າຈະ own business ສ່ວນຕົວຂອງເຂົາເຈົ້າເອງ. ແມ່ນເນາະ. ໜຶ່ງ ຕ້ອງໄດ້ໃຊ້ຄວາມອົດທົນ, ສອງ ຕ້ອງມີທຶນ, ສາມ ຕ້ອງມີຄວາມສາມາດເນາະ. ອັນນີ້ເຮົາຕ້ອງເບິ່ງການໄກ. ເວລາເຮົາຈະໄປເຮັດອັນໃດອັນໜຶ່ງ ມັນຕ້ອງໄດ້ໃຊ້ເວລາ ແລ້ວກໍຕ້ອງໄດ້ຮຽນຮູ້ກັບຄົນ. ຄືສົມມຸດວ່າເຮົາໄປປັບ ເຮົາບໍ່ຮູ້ຄົນ ບໍ່ມີ connection ອັນນີ້ມັນກໍຍາກ ມັນກໍລຳບາກ. ສິ່ງສຳຄັນກໍຄືເຮົາຕ້ອງມີ connection ກັບຄົນຢູ່ເມືອງລາວ, ຕ້ອງຮຽນຮູ້, ຕ້ອງໄດ້ປັບໂຕກັບຄົນທີ່ຢູ່ປະເທດລາວ. ມັນບໍ່ຕ່າງຫຍັງ ກໍຄືເຮົາລອຍນ້ຳຢູ່ໃນສະເນາະ, ເຮົາກໍຈະພໍ້ສິ່ງເກົ່າໆ, ໝູ່ກໍໝູ່ເກົ່າໆ, ແນວຄິດກໍແນວຄິດເກົ່າໆເນາະ. ຖ້າຫາກວ່າເຮົາອອກຈາກສະ, ເຮົາໄປລອງລອຍນ້ຳຢູ່ໃນໜອງ, ຢູ່ໃນແມ່ນ້ຳ, ເຮົາກໍຈະເຫັນສິ່ງໃໝ່ໆ, ເຫັນສິ່ງແວດລ້ອມໃໝ່ໆ, ປະສົບການໃໝ່ເນາະ, ຮຽນຮູ້ອັນຖືກອັນຜິດ. ແຕ່ວ່າສິ່ງສຳຄັນ ເຮົາບໍ່ຄວນເດີນທາງເສັ້ນເກົ່າ, ເພາະວ່າທີ່ຜ່ານມາເຮົາຮູ້ແລ້ວວ່າ ຍ້ອນເຮົາເດີນທາງຜິດ ເຮົາຈຶ່ງມາຢູ່ຈຸດນີ້ເນາະ. ແມ່ນ. ເພາະສະນັ້ນເຮົາຈະບໍ່ເດີນທາງເສັ້ນທາງເກົ່າ. ໃນເມື່ອວ່າທາງລັດຖະບານລາວເພິ່ນໃຫ້ການຕ້ອນຮັບ, ໃຫ້ການຊ່ວຍເຫຼືອ, ອັນນີ້ມັນເປັນໂອກາດສຳລັບເຮົາ ທີ່ເຮົາຈະໄດ້ເລີ່ມຕົ້ນຊີວິດໃໝ່. ບາງຄົນໄປເປີດ business ຢູ່ເມືອງລາວກໍຖືວ່າໄປໄດ້ດີ, ບາງຄົນມີທຶນຫຼາຍກໍອາດຈະໄປເປີດ business ຊື້ດິນ ແລ້ວກໍເຮັດບ້ານຈັດສັນເນາະ. ບາງຄົນກໍປະສົບຜົນສຳເລັດກ່ຽວກັບເປັນຢູທູບເບີ. ອັນນີ້ ແມ່ນ ເຮົາກໍເຫັນຫຼາຍໆຄົນ ແມ່ນ ຖືວ່າເຂົາເຈົ້າປະສົບຜົນສຳເລັດໃນອີກດ້ານໜຶ່ງເນາະ. ແລ້ວບາງຄົນກໍໄປເປັນຊ່າງໄຟ, ອັນນີ້ກໍປະສົບຜົນສຳເລັດເນາະ. ແມ່ນ. ຫຼາຍໆຄົນທີ່ປະສົບຜົນສຳເລັດ, ອັນນີ້ບາງຄົນທີ່ຊອກວຽກເຮັດງານທຳ, ບາງຄົນກໍໄປເປັນ security ເນາະ. ອັນນີ້ກໍຖືວ່າຊີວິດຂອງເຂົາເຈົ້າຖືວ່າບຸກບືນ. ແມ່ນ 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 ເຂົາເຈົ້າກໍບໍ່ໄດ້ຢູ່ລາວນະ. ແມ່ນ. ສ່ວນຄົນບາງສ່ວນເຂົາເຈົ້າກໍໄປເຮັດການແບບແຕ່ລະຈຸດແຕ່ລະບ່ອນ. ແມ່ນ. ເຂົາເຈົ້າກໍບໍ່ໄດ້ຢູ່ລ່ອນເລ່ໄປແຕ່ລະມື້ແຕ່ລະເວັນໄປເນາະ. ແມ່ນ. ເຂົາເຈົ້າກໍ ແມ່ນ ດີ້ນລົນຊອກວິທີວ່າຊິເອົາຕົວລອດເນາະ. ແມ່ນ ເພາະວ່າຄົນທີ່ຖືກສົ່ງເມືອເນາະ ຄັນຄົນຢູ່ເມືອງລາວກໍຊິເຫັນວ່າມັນຈະແຍກເປັນກຸ່ມໆໄປເນາະ ເປັນປະເພດໄປ ປະເພດທີ່ວ່າຊອກວຽກເຮັດງານທຳ ປະເພດທີ່ເປັນຢູທູບເບີ ບໍ່ວ່າຈະເປັນສາຍກິນສາຍທ່ຽວ ສາຍຮ້ານອາຫານບໍ່ ຈັ່ງຊີ້ເນາະ. ແລ້ວກໍເຫັນຄົນທີ່ວ່າໄປເຮັດວຽກກ່ຽວກັບເປີດຮ້ານອາຫານບໍ່ ໄປເປັນຊ່າງແປງລົດບໍ່ ໄປເປັນພະນັກງານຢູ່ຮ້ານອັດສີດລົດບໍ່ ອັນນີ້ເນາະ. ທຸກຄົນກໍຈະເຫັນວ່າແຕ່ລະປະເພດກໍບໍ່ຄືກັນ ມັນຂຶ້ນກັບວ່າຄວາມຮູ້ຄວາມສາມາດຂອງເຮົາວ່າເຮົາຖະໜັດອັນໃດ. ແຕ່ວ່າສິ່ງສຳຄັນ ພີ່ນ້ອງຢູ່ທາງປະເທດລາວ ຖ້າຫາກວ່າຜູ້ໃດຕ້ອງການຢາກຊ່ວຍເຫຼືອ deportee ຫຼືວ່າຢາກຊ່ວຍເຫຼືອ ຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ, ຢາກໃຫ້ໂອກາດເຂົາເຈົ້າມາໄດ້ໃຊ້ໂອກາດເນາະ, ຊິວ່າໃຫ້ວຽກເຮັດງານທຳກໍວ່າແມ່ນເນາະ. ອັນນີ້ກໍສາມາດປະກາດ ຫຼືວ່າຕິດຕໍ່ມາຫາທາງພວກເຮົາກໍໄດ້ເນາະ. ແມ່ນໆ ເຮົາຈະປະກາດຊ່ອຍວ່າ ໂອ້ ຖ້າຫາກວ່າຕ້ອງການຄົນງານບໍ່ ປະເພດນັບຕັ້ງແຕ່ຄົນສວນ, ຄົນເຝົ້າສວນ, ຄົນງານ ອັນໃດທີ່ເປັນວຽກ ແລະ ໄດ້ເງິນເນາະ, ອັນນີ້ແມ່ນສາມາດຕິດຕໍ່ມາ ແມ່ນ ເພື່ອທີ່ວ່າເຮົາຈະແບ່ງປັນນ້ຳໃຈຊ່ວຍເຫຼືອຄົນລາວເຮົານຳກັນນັ້ນເອງເນາະ. ເວົ້າເຖິງຄົນລາວມີນ້ຳໃຈເນາະ, ເພິ່ນຮັບເຊີນຄົນບາງຄົນເນາະ ທີ່ໄປກິນເຝີຮ້ານເພິ່ນ, ເພິ່ນກໍບໍ່ເອົາເງິນເດ້. ແມ່ນ ອັນນີ້ເຮົາກໍເຫັນແບບວ່ານ້ຳໃຈຂອງຄົນລາວຢູ່ປະເທດລາວ. ແມ່ນ ເຂົາເຈົ້າອີ່ຕົນເນາະ ສຳລັບ returnee ສຳລັບຄົນນີ້ເຂົາເຈົ້າໄປ ເຂົາເຈົ້າກໍມີຄອບຄົວມີຫຍັງນະ, ເຂົາເຈົ້າເຫັນວ່າຜູ້ນີ້ເປັນຕາອີ່ຕົນ ເຂົາເຈົ້າກໍຮັບເຊີນມາກິນເຂົ້າ ເຂົາເຈົ້າກໍບໍ່ໃຫ້ຈ່າຍເງິນ. ແມ່ນ ລ້ຽງເຂົ້າທ່ຽງ. ຖືວ່າພີ່ນ້ອງລາວເຮົາຢູ່ທີ່ປະເທດລາວ ເພິ່ນກະຍິນດີຕ້ອນຮັບຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວເນາະ, ເພິ່ນກະມີນ້ຳໃຈແບ່ງປັນວ່າຊັ້ນຊະ. ບໍ່ວ່າຈະເປັນອາຫານການກິນບໍ່ຈັ່ງຊີ້ເນາະ, ມາກິນເຂົ້າຢູ່ຮ້ານອາຫານ ເພິ່ນກະບອກ ແມ່ນ ໂອ້ ຕາມສະບາຍເນາະ. ເພິ່ນກະບໍ່ເອົາເງິນນຳ. ອີກຢ່າງໜຶ່ງ ຄັນໄປອາສາສະໝັກໄປຊ່ອຍອີກເດ້. ໄປຊ່ອຍທີ່ ສົມມຸດວ່າເຈົ້າມີບູດຂາຍເຄື່ອງ ເຂົາເຈົ້າກໍໄປຊ່ອຍ. ແມ່ນ ເຫັນວ່າເຈົ້າມີຄົນດຽວ ເຮັດການຄົນດຽວ ເຂົາເຈົ້າກໍຕອນແລງເຂົາເຈົ້າກໍໄປຊ່ອຍບາງຄັ້ງບາງຄາວເນາະ. ແມ່ນໆ ອັນນີ້ເວົ້ານ້ຳໃຈຂອງຄົນລາວເຮົາຢູ່ປະເທດລາວ. ແມ່ນແລ້ວເນາະ, ອັນນີ້ແມ່ນນ້ຳໃຈທີ່ວ່າເງິນມັນບໍ່ສາມາດຊື້ໄດ້, ຂໍພຽງແຕ່ເຮົາເປັນຄົນດີ. ແມ່ນ ຄຳວ່າຄົນດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ອັນນີ້ມັນຍັງໃຊ້ໄດ້ເນາະ ຄຳນີ້. ເພາະວ່າຄັນເຮົາຄົນດີເປັນ ເຂົາບອກວ່າຄັນເປັນທອງກະທອງເນື້ອແທ້, ຄັນເຮົາເປັນຄຳ ຕົກຢູ່ບ່ອນໃດມັນກະຍັງເປັນຄຳ. ແມ່ນໆ ເພັດຕົກຢູ່ໃນຕົມໄປຂຸດອອກມາກະຍັງເປັນເພັດ. ແມ່ນ ເນາະ. ຄວາມດີເນາະ ອັນນີ້ໃຫ້ທຸກຄົນຮັກສາໄວ້. ຄືຫຼາຍໆຄົນທີ່ຖືກສົ່ງເມືອເນາະ, ຄັນເຮົາສົມມຸດວ່າເຮົາເປັນຄົນດີ ມີນ້ຳໃຈ ແລ້ວກະເປັນຄົນຂະຫຍັນເນາະ, ເປັນຄົນດຸ ບໍ່ຕິວຽກ ບໍ່ຕິບໍ່ຫິ ໜັກເອົາເບົາສູ້, ບໍ່ອຶດແຕ່ຄົນຊິຕິດຕໍ່ມາໃຫ້ໄປເຮັດວຽກເນາະ. ແມ່ນ ບໍ່ວ່າຢູ່ໃສເນາະ. ແມ່ນ ເຮົາຕ້ອງທົນສູ້ ທົນແດດ ທົນຝົນ ແມ່ນ ທົນທຸກສິ່ງທຸກຢ່າງ, ເຮົາຕ້ອງໄດ້ສູ້ ສູ້ໄປເລື້ອຍໆເນາະ. ແມ່ນ ຈົນກວ່າເຮົາເຮັດບໍ່ໄດ້ພຸ້ນລະ. ຕ້ອງມີຄວາມອົດທົນ. ບໍ່ແມ່ນແຕ່ວ່າຄົນລາວຢູ່ສະຫະລັດອາເມລິກາຖືກສົ່ງເມືອປະເທດລາວຕ້ອງມີຄວາມອົດທົນ, ແມ້ກະທັ່ງຢູ່ອາເມລິກາເອງ ຄືແມ່ບ້ານເອງເນາະ ກໍຕ້ອງໄດ້ສູ້ຄືກັນ, ເຮັດວຽກ 7 ມື້ເນາະ, ມື້ລະ 12 ຊົ່ວໂມງ. ແມ້ແຕ່ຢູ່ນີ້ກໍຍັງໄດ້ສູ້. ບາງຄົນວ່າ ໂອ້ ໄປຢູ່ເມືອງລາວເຮັດວຽກຫຼາຍຊົ່ວໂມງ ບໍ່ຢາກເຮັດ ເມື່ອຍເນາະ. ອັນນີ້ເຮົາກໍຕ້ອງໄດ້ດີ້ນລົນ ບໍ່ວ່າຢູ່ໃສ, ແມ້ກະທັ່ງຢູ່ອາເມລິກາເອງກໍໄດ້ດີ້ນລົນ. ຄວາມໝາຍວ່າບາງຄົນອາດຈະຄິດວ່າ ໂອ້ ຄົນຢູ່ເມືອງນອກນີ້ມີເງິນຫຼາຍ, ບໍ່ແມ່ນເນາະ. ຫາໃສຈ່າຍຫັ້ນ, ເຮົາກໍຕ້ອງໄດ້ດີ້ນລົນຄືກັນ, ເມື່ອຍກໍຕ້ອງໄດ້ລຸກ, ເປັນໄຂ້ກໍຕ້ອງໄດ້ໄປເນາະ. ເຈົ້າບໍ່ໄປເຈົ້າກໍຂາດລາຍໄດ້. ແມ່ນ ແມ່ນ ແຕ່ລາຍຈ່າຍບໍ່ຢຸດເດ້ບັດນີ້. ແມ່ນ ຄືໄປການເນາະ, ຄືແມ່ບ້ານໄປການ ເຮັດວຽກເມື່ອຍ ເມື່ອຍນຳນາຍ ເມື່ອຍນຳຄົນເພື່ອນຮ່ວມງານເນາະ. ແມ່ນ ເຈັບຫົວ ເຈັບກໍໄດ້ອົດຢູ່ຈົນຮອດໂມງເລີກການ ເຮົາເຈັບຫົວຈັ່ງຊີ້ ເຮົາຊິຂອບນາຍ ໂອ້ ຂ້ອຍເມືອກ່ອນເດີ. ເຂົາຕ້ອງການວຽກ ເຂົາກໍບໍ່ຢາກໃຫ້ເຮົາເມືອ. ແມ່ນ ເຮົາກໍຕ້ອງໄດ້ຈຳເປັນຕ້ອງໄດ້ສູ້ເນາະ. ແມ່ນ ເອົາ ອົດທົນໄປເນາະ. ແມ່ນ ແຕ່ລະບ່ອນມັນກໍມີດຣາມາເນາະ ບໍ່ວ່າຢູ່ໃສ. ແມ່ນ ເຮົາຕ້ອງໄດ້ສູ້ ສູ້ເພື່ອໃຜ? ໜຶ່ງ ກ່ອນອື່ນ ມັນຕ້ອງສູ້ເພື່ອຕົວເຮົາເອງ. ສອງ ຖ້າຫາກວ່າເຮົາມີພາລະຄອບຄົວ, ບາງຄົນກໍເປັນຫົວໜ້າຄອບຄົວ, ເປັນເສົາຫຼັກຂອງຄອບຄົວ, ກໍຕ້ອງໄດ້ສູ້. ເອົາ ສູ້ໆເນາະພີ່ນ້ອງເນາະ. ແມ່ນ ສຳລັບມື້ນີ້ເຮົາກໍມີຂ່າວດີ ເປັນນັບວ່າຂ່າວດີເນາະ. ແມ່ນ ແມ່ນນະ ເປັນກຳລັງໃຈໃຫ້ທຸກຄົນເດີເນາະ. ແມ່ນ ເປັນກຳລັງໃຈໃຫ້ທັງຄອບຄົວທີ່ຢູ່ສະຫະລັດອາເມລິກາ ແລ້ວກໍເປັນກຳລັງໃຈໃຫ້ຜູ້ທີ່ຖືກສົ່ງກັບເມືອປະເທດລາວເນາະ. ອົດທົນເອົາເນາະພີ່ນ້ອງເນາະ. ເກົ້າອົດເກົ້າເຍື້ອນ ຫາກຊິໄດ້ທອນຄຳເນາະ. ອົດທົນເນາະ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.